ແຕ່ເຊົ້າມານີ້ ແຕ່ເຊົ້າມານີ້ໄດ້ດອກກໍໄດ້ແລ້ວຫວາ. ຈັດມາຫຼາຍແລ້ວ. ເອີ ຈັດມາຫຼາຍດອກກໍໄດ້. ເຕີບໜຶ່ງແລ້ວນີ້ນະ. ຕະປູຕົວເນາະ. ກໍຕ້ອງໃນ ເຂົ້າໃນເພິ່ນບໍ່ວະ? ເອີ ເຂົ້າໃນ ເນາະ. ເອີ ດັນໄວ້ເດ້. ດັນໄວ້ເລີຍເດ້. ແຕ່ວ່າຜູ້ຈັບໄດ້ເລີຍ. ເອົາ ເຂົ້າໄປ ເຂົ້າໄປຄືນ ເຂົ້າໄປເຝົ້າກັນບໍ່ນຸ່ມ. ອັນໃດເນາະ ບາດນີ້ເນາະ. ເອົາ ເຮັດອັນດຽວໃຫ້ມັນຫຼາຍໆຄົນກໍເລີຍ ສາມຄົນນີ້ນະ. ເຈົ້າຢັນເດີ ບໍ່ຄຳເດີ. ພີ່ນ້ອງເອີຍເນາະ ຄືສີລົມໆໜາວໆແທ້ມື້ນີ້. ໂດຍ ເອົາ ພົບພໍ້ກັນມື້ນີ້ກະຢູ່ທີ່ເຮືອນສາວນວນ ພີ່ນ້ອງເອີຍເນາະ. ເດີນທາງຂຶ້ນມາພີ້ມື້ນີ້ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດທຸກທ່ານທຸກຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນເຜີຍ Channel ອີກແລ້ວມື້ນີ້ ພີ່ນ້ອງເອີຍເນາະ. ເອົາ ມື້ນີ້ທາງບ່າວບຸນເຜີຍກໍອອກມາຖ່າຍຄລິບຂ້າງນອກກັບທີມງານຄືເກົ່າ ພີ່ນ້ອງເອີຍເນາະ. ກັບເມືອກໍຊິໄປນອນໄຮ່ນອນນາຄືເກົ່າຫັ້ນແຫຼະ ພີ່ນ້ອງເອີຍ. ເອົາ ມື້ນີ້ກໍຖືວ່າມາຫາທາງສາວນວນມື້ນີ້ກໍມີຂ່າວດີເດີ ພີ່ນ້ອງເດີເນາະ. ເອົາ ຂ່າວດີກໍຄືລາງວັນໃຫຍ່ ພີ່ນ້ອງເອີຍເນາະ ລາງວັນໃຫຍ່ເນາະ ຄືທາງບ່າວບຸນເຜີຍເຄີຍໄດ້ແຫຼະ ພີ່ນ້ອງເອີຍເນາະ. ເຮົາຊິເປັນຈັ່ງໃດກໍໄປລຸ້ນຕິດຕາມຮັບຊົມກັນເບິ່ງໃນຄລິບເດີ ພີ່ນ້ອງເອີຍເນາະ. ໂອ້ ເຮືອນລາວຫຼັງນີ້ນະ ຖືກຊ່ວງລົມໜາວໄວ້ນີ້ນະ ໂອ້ ຂາດເບິດແຫຼະ ພີ່ນ້ອງເອີຍ. ພໍດີວ່າທາງບ່າວແສນເພິ່ນ ວານນີ້ເພິ່ນກໍເຂົ້າມາຢູ່ ພີ່ນ້ອງເນາະ ມາເຮັດຄົວ. ຄືຊິແລ້ວແລ້ວແຫຼະ ເຮືອນຄົວເພິ່ນກໍ ເຮືອນຄົວສາວນວນເພິ່ນ ມານຳກັນຫ້າຄົນມື້ນີ້ ພີ່ນ້ອງເນາະ. ບ່າວຫວຽດ ບ່າວຄຳ ບ່າວສາລີ ບ່າວແສນເນາະ. ທີມງານເຮົາກໍເຂົ້າໄປເບິ່ງກັນແລ້ວເນາະ. ໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ. ມາຮອດມາເຖິງແລ້ວກໍຈົນຊິຄ່ຳ ພີ່ນ້ອງເອີຍເນາະ. ມາແຕ່ເຊົ້າເຕີບຢູ່ເດ້ ພີ່ນ້ອງເອີຍ ເພື່ອແລ່ນຫັ້ນແລ່ນນີ້ ກໍຖືວ່າເພື່ອມາຮອດກໍຈົນຄ່ຳ ທາງກໍຄ່ອນຂ້າງຊິຍາກແດ່ໜ້ອຍໜຶ່ງເນາະ ເພາະວ່າເປັນຂຸມເປັນບໍ່ ພີ່ນ້ອງເອີຍ. ໄປເບິ່ງນຳກັນ ພີ່ນ້ອງເອີຍ. ເອົາ ເຮືອນລາວຫຼັງນີ້ກໍຍັງຄືເກົ່າ ພີ່ນ້ອງເອີຍເນາະ. ຍັງບໍ່ທັນເຮັດບໍ່ນີ້ເນາະ? ຮະ ຍັງຢູ່ບໍ່? ເອີ ບໍ່ໜາວບໍ່ຊະ? ເອີ ເຄື່ອງຍັງບໍ່ຄົບ. ບໍ່ພໍບໍ່ຊ່ຳນີ້ນະ? ມັນຍັງຈັກໂຕນີ້? ເອີ ແລ້ວກໍຍັງບໍ່ພໍໄດ້ເນາະ. ຂາດອີກຫຼາຍຢູ່. ຮະ? ວັນຈັນວັນຄານນີ້ແຫຼະ. ໂອ້ ຊິເລີ່ມຍໍຂຶ້ນມື້ວັນຈັນວັນຄານນີ້ບໍ່? ໂດຍ ມື້ວັນພຸດນີ້. ເອີ ຊິມານີ້ແຫຼະ ຄັນວ່າໄດ້. ບໍ່ໄດ້ປຸກໄວ້ກໍຢ່ານະລູກເອີຍ ເຮັດແນວໃດບໍ່ມີເລີຍ. ເອົາ ຄ່ອຍຫາໄປນີ້ແຫຼະເນາະ. ເອົາຊ່ຳນີ້ແຫຼະເນາະ. ໂຕຄາງມັນນີ້ຊິບໍ່ໄດ້ບໍ່ສອງໂຕ? ຄາງລຸ່ມມັນຫານບໍ່ໄດ້ບໍ່? ຫານຍັງບໍ່ໄດ້ 3 ແມັດ 50. ອໍ ກຳນົດມາ 3 ແມັດ 50 ບໍ່? ໂດຍ. ພໍດີກະເທີນນະ ພໍດີກະເທີນ ພໍດີຊິໄດ້ ກະເທີນເນາະ. ໂດຍ ໂດຍ ເນຍ ພີ່ນ້ອງເອີຍ ລາວກໍເຄື່ອງບໍ່ຄົບແລ້ວວ່າເນາະ. ເອົາເຄື່ອງຄົບກ່ອນ. ຖືວ່າຮຽບຮ້ອຍເນາະ ເຮືອນຄົວລາວ. ງາມໃນເຮືອນບັດນີ້ເນາະ. ສະບາຍດີເດີ ບ່າວຄຳ ສະບາຍ. ອໍ ມາໃສເດ້ບາດນີ້? 180. ສະບາຍດີ ຊ່າງນຸ່ງ. 190 ແມ່ນບໍ່? ມັນຄືວ່າ 80 ເນາະ ມັນຄືວ່າ 80. ລືມ. ເອົາຄັກນີ້ນີ້ບໍ່ລຸງ? 90 90 ບໍ່? ສະບາຍດີ. ອໍ ໜາວບໍ່? ຮະ? ອໍ ຍັງໜຸ່ມຫຼາຍບໍ່ຈັກນີ້ ມຸງຍ່ອຍນີ້. ເຮືອນນີ້ຂຶ້ນຢູ່ຮຽບຮ້ອຍ ນອນມ່ວນຢູ່ບໍ່? ຮະ? ມ່ວນ ມ່ວນ. ມີເຮືອນແລ້ວ ຢ້ານແຕ່ຊິມີຜົວອີກແລ້ວເນາະ. ໂອ້ ຍັງບໍ່ຮູ້ນະ ຍັງບໍ່ຮູ້ອີກ. ເອົາ ເຈົ້າລື່ນຂຶ້ນເທິງນຳໜ້ອຍ ບໍ່ເປັນຫຍັງດອກ. ເອີ ລື່ນຂຶ້ນເທິງບໍ່ເປັນຫຍັງ. ເອີ ມັນບໍ່ໄດ້ຕຳເດ້. ເອົາທັງນັ້ນ ເພິ່ນຈະຊິຢູ່ນຳຢູ່ບໍ່ຈັກ ວ່າຊັ້ນວ່າ. ເອີ ເອົາໃສ່ນັ້ນແຫຼະ. ເອີ ບໍ່ມີໜ້ອຍ ມີຫຼາຍເນາະ. ມັນອັນນັ້ນບໍ່? ໂດຍ ເປັນຫວັດໄດ້ບໍ່ຮູ້ເນາະ. ເປັນຫຍັງພວກນັ້ນ ອັດຫູເດ້. ຕັດອອກກໍໄດ້ ບໍ່ຕັດກໍໄດ້. ໄດ້ ໄດ້ຢູ່ ຫຼືວ່າຕັດ ບໍ່ຕັດກໍຢ່າ ແນບເລີຍ ແນບເລີຍ. ເຈົ້າວ່າຕັດ ຕັດຫຍັງນີ້ ຄືວ່າມັນຕ່ຳໆຢູ່ກິນ ໃສ່ໄມ້ແລ້ວກໍຄືວ່າມັນປອດໄພເນາະ. ໂອ້ ມັນກໍ ເມື່ອກີ້ນີ້ແບບ ໂອ້ ຈົກໄປ ເດັກນ້ອຍນີ້ ຫ້ວຍ ໂອ້ຍ ບາດມືໄດ໋. ຢ້ານມີອັນນ້ອຍຫຼາຍຢູ່ດອກຂ້ອຍວ່າ. ແນບ ເຮົາຕ້ອງປິດໄວ້ ປິດໄວ້ແລ້ວ ປິດແລ້ວມັນກໍ ໂດຍ ເຂົາເຈົ້າກໍບໍ່ ບໍ່ຈົກ ມັນເປັນປ່ອງ ໄປຊິຈັບຊອຍ ເນາະ ບາງມື້ເພິ່ນຈົກນະ. ເອົາ ຕັ້ງ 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 ໄວ້ມີຕັ້ງກ້ອງນະ. ຂ້ອຍໄມ້ກໍສັ່ນຕັ້ງບໍ່ໄດ້ເລີຍ. ເອົາ ຈັບເອົາກໍໄດ້. ເອົາ ໃຫ້ບ່າວຄຳ ໃຫ້ບ່າວຄຳຈັບນີ້. ເອີ ທາງບ່າວນຸ່ງເພິ່ນຕອກບາດນີ້. ບ່າວນຸ່ງຖະໜັດຕອກຢູ່ແລ້ວ. ແຕ່ເຊົ້າມານີ້ ແຕ່ເຊົ້າມານີ້ໄດ້ດອກກໍໄດ້ແລ້ວຫວາ. ຈັດມາຫຼາຍແລ້ວ. ເອີ ຈັດມາຫຼາຍດອກກໍໄດ້. ເຕີບໜຶ່ງແລ້ວນີ້ນະ ຕະປູຕົວເນາະ. ກໍຕ້ອງໃນເຂົ້າໃນເພິ່ນບໍ່ວະ? ເອີ ເຂົ້າໃນ ເນາະ ເອີ ດັນໄວ້ເດ້ ດັນ ດັນໄວ້ເລີຍເດ້. ເຈົ້າຜູ້ຈັບໄດ້ເລີຍ. ເອົາ ເອົາ ເຂົ້າໄປ ເຂົ້າໄປຄືນ ເຂົ້າໄປເຝົ້າກ່ອນບໍ່ນຸ່ມ. ອັນໃດເນາະ ບາດນີ້ເນາະ. ເອົາ ເຮັດອັນດຽວໃຫ້ມັນຫຼາຍໆຄົນກໍເລີຍ ສາມຄົນນີ້. ເຈົ້າຢັນເດີ ບໍ່ຄຳເດີ. ຊ່ອຍກັນນັ້ນແຫຼະເນາະ. ດຽວໆໆ ສາມຄົນຄືພະລັງ. ເອົາຂຶ້ນອີກບໍ່? ໂອເຄ ໂອເຄ. ເຈົ້າຢ່າວັດອັນໂຕຕີນນ້ອຍຂ້ອຍເດ້. ທັງລຸ່ມພຸ້ນບໍ່? ເອີ ທັງລຸ່ມ ທັງລຸ່ມ. ໂອ້ ບໍ່ນຸ່ງ ບໍ່ຕູ້ອີກບໍ່? ຕູ້ນີ້ຍັບຂຶ້ນອີກບໍ່? ຊ້ອນໆກັນແທ້ບໍ່? ໂອເຄ. ໂອ້ ເຮັດສູງໆກໍໄດ້ ສູງມື. ດຽວນີ້ເຂົາຈະເອີ້ນວ່າຄົນມັກຕອກເນາະ. ຈັບປັບເລີຍລະເຮັດ. ມັກຈັບ ມັກຈັບບໍ່? ມັກຈັບ ມັກຈັບມັກໝາຍບໍ່? ແມ່ ກາງເດີ ກາງເດີ. ກາງບໍ່? ແມ່ນດີ. ໂອ້ໂຫ ຈັບດີ. ຕຳກ່ອນເລີຍ ມັນຕຳກ່ອນ ກ່ອນໄດ້ເຫັນ ມັນຖືກ່ອນໃດ. ເອົາອີກດອກໜຶ່ງບໍ່? ເລື່ອງບໍ່? ແລ້ວໃສ່ເທິງອີກ ກ່ອນບໍ່ຄັບ? ດອກໜຶ່ງເດີ ເທິງ ເທິງ. ໄດ້ຢູ່ ຢູ່ບໍ່ນະ ງຶບງັບ ງຶບງັບ. ເອີ ເພິ່ນເວົ້າວ່າເລືອດໄດ້ນະ. ໄດ້ບໍ່? ເອີ ໄດ້ ເຮົາເປັນຄົນຕີ ເປັນຄົນຕີວ່າ ຢ່າໄປເວົ້າເບິ່ງໃຊ່ ເຈົ້າບໍ່ແມ່ນ ເບິ່ງຂະໜາດຄືບໍ່ແມ່ນນີ້ ເປັນນ້ຳຕະປູ. ເອີ ເປັນນ້ຳຕະປູບໍ່? ອັນນີ້ມັນ ມັນລື່ນ ມື່ນນະ. ລະວັງ ລະວັງບໍ່ໄດ້ມືນະ. ເອົາເຂົ້າໄປເລີຍ ແລ້ວກໍເອົາອີກເຫຼັ້ມໜຶ່ງໃສ່ ອອກເລີຍ. ແມ່ນແລ້ວບັດເນາະ. ຜູ້ຢູ່ທາງໃນຫູຊິໜວກລະ. ໂອເຄ ໂອເຄ ບາດນີ້ ຂອບໃຈບ່ອນເຄີຍ. ນີ້ເນາະ. ທາງໃນກໍໃສ່ບໍ່ອັນນີ້? ໃສ? ຊື້ມາໃສ່ກໍໃສ່ເບິດແລ້ວເນາະ. ໃສ່ເບິດແລ້ວ ໃສ່ເນີ້ຍ ໃສ່ນັ້ນ ໃສ່ນີ້ ມັນຄົບສູດ. ບໍ່ໃສ່ກໍໄດ້ຂ້ອຍນະ. ຮະ? ໂອ້ ໃສ່ໂລດ ຊື້ມາແລ້ວ. ລູກເພິ່ນຈັບ ບໍ່ຖະໜັດມື ໄປຈັບສັງກະສີ. ໃສ່ແຕ່ທາງນອກນີ້ແຫຼະ. ທາງໃນມັນຫຼາຍຄົນຈັບຢູ່ນີ້. ແມ່ນບໍ່? ເອີ ບໍ່ໃສ່ກໍຢ່າ ບໍ່ໃສ່ກໍຢ່າ. ງາມແລ້ວ ໃສ່ເນາະ. ໃສ່ຫຼາຍອັນນີ້ມັນຊິເປັນຂີ້ຮ້າຍ. ບໍ່ໃສ່ຈົ່ງໄວ້ຫຍັງນະ. ເອີ ແລ້ວມັນຫັ້ນມີດອກບ່ອນໃສ່ນະ ເຮົາແທ້ ມີບໍ່? ເອີ ເບີໜຶ່ງລະ. ໂອ້ໂຫ ເບີໜຶ່ງເຫ ລອ? 10 ເລີຍນະ. ມັນວ່າຢູ່ນອກນີ້ວ່າບໍ່ມີບ່ອນຈັບ. ທາງໃນບືດເນາະ. ເບິ່ງຫາທາງໃນນັ້ນ ເຂົ້າເບິ່ງໄດ້ນີ້. ເຂົ້າເບິ່ງ ເຂົ້າເບິ່ງ. ດຽວເຈົ້າຊິປ່ຽນໃຈ. ແທນ ແທນ ໂອ້ ມີຕຽງອີກໜຶ່ງເນາະ. ໂອ້ ຂັງສັງກະສີບໍ່ນີ້ນະ? ບ່ອນເພິ່ນດັງ ບ່ອນດັງໄຟເດ້. ໂອ້ ຢ້ານໄຟໄໝ້ປາກກະຈາດບໍ່? ເປັນນີ້ຫວາເນາະ. ເຮືອນແລ້ວກໍຊິເອົາອັນຜູ້ບ່າວມາຢູ່ນຳລາວວ່າ. ນີ້ ເພິ່ນມີແລ້ວໃດ. ຈອງໄວ້ແລ້ວເນາະ. ຈອງໄວ້ແລ້ວ ຈອງໄວ້ແລ້ວ ໝາຍຕາໄວ້ແລ້ວ. ໝາຍຕາໄວ້ແລ້ວເນາະ. ເອີ ຄືນນີ້ກໍທ່ຽວມາຢູ່ລາວວ່າ. ແມ່ນດີບໍ່ນະ? ຮະ? ໃຜຈັບໃຜເໝີ? ນະ ນີ້ ມີຄົນມາເອີ້ນອີກ ຄົນອີ່ຫຼີບໍ່? ຮະ? ໂອ້ ຊຸມແຊວຫຼາຍເນາະ ສະບາຍດີເດີທາງນັ້ນເດີ. ອໍ ໂທ້ ຈັກໃຜ ຈັກໃຜລະ ມາ ມາຫຼາຍຄົນອີ່ຫຼີ. ຈື່ໜ້າບໍ່ໄດ້ບໍ່? ເອີ ມີຄົນມາຮ້ອງບໍ່? ຮະ? ເອີ ມາເອີ້ນ ເອີ້ນ ໃຜມາເອີ້ນ? ຈັກເຂົາມາຂາຍຊ່ຳ ເອີ ສະຫຼຸບແລ້ວເພິ່ນມາເອີ້ນນະ ຈະຂາຍ ຂາຍ ເຮືອນແລ້ວບັດນີ້ ມີແຕ່ຜູ້ມາເອີ້ນບາດ ເນາະ ມີຜູ້ເອີ້ນ ຜູ້ຍິງບໍ່ ຜູ້ສຽງຜູ້ຊາຍ ໃຫ້ລູກພ້ອມໄດ້ໜ້ອຍ ຊາຍ ຜູ້ຊາຍ ຄັກເນາະເຄີຍນີ້ເນາະ 100 ບາດນີ້ ເອີ ບໍ່ແມ່ນບໍ່ ລູກໆ ມາຫາພໍ່ແດ່ນັ້ນນະ ລູກຫາພໍ່ແດ່ວ່າ ບໍ່ແມ່ນບໍ່? ວ່າຫຍອກສາວນວນເພິ່ນພີ່ນ້ອງເອີຍ ເນາະ ມີເຮືອນແລ້ວກໍມີພໍ່ໃຫ້ລູກແລ້ວບາດນີ້ ມີພໍ່ໃຫ້ລູກແລ້ວຍັງບໍ່ພໍເດ້ບາດນີ້ ມີລູກໃຫ້ພໍ່ພ້ອມບາດນີ້ ໂອ້ ພໍແລ້ວບໍ່ໜ້າ ພໍແລ້ວບໍ່? ພໍແລ້ວ ພໍມື້ນີ້ມື້ອື່ນມີອີກກໍຮູ້ແລ້ວ ເອີ ມາມື້ນີ້ລາວມາ ໂອ້ ມາແລ້ວບາດນີ້ ເອີ ແປນຜັກໄວ້ຫຍັງອະ ເກັບ ແລ້ວບໍ່ແລ້ວກໍມີແຕ່ເກັບທຳຄວາມສະອາດເດີບາດນີ້ເດີ ເອີ ເບິ່ງດູເຮືອນລາວນະ ເກັບໄມ້ເກັບຕອກ ເກັບລຽນໄວ້ເປັນບ່ອນ ມັນຕ້ອງແປນ ເກັບໄມ້ເກັບຕອກເດ້ ເຈົ້າຂອງເຮືອນ ເອົາ ບໍ່ວຽດ ຈະຂຶ້ນໄປຍັງ ຂໍອະນຸຍາດເພິ່ນແລ້ວບໍ່? ກໍໄດ້ ເອີ ແລ້ວ ເປັນຫຍັງເດ້ ເຫັນວ່າ ໂອ້ຍ ເງິນເພິ່ນເຫ່ຍເດ້ ໂອ້ໂຢ ໂອ້ ນັ່ງແຕ່ໝອບຕອບຂາລົງແຫຼະເຈົ້າກະ ມີແບບນີ້ຢູ່ເດ້ນີ້ ເພິ່ນຢູ່ນຳຕະຫຼອດເລີຍໄດ໋ ຢູ່ນຳຕະຫຼອດເລີຍ ນີ້ເດ້ ເອື້ອຍຈູດີ້ເນາະ. ໂອ້ ໄດ້ຢາກນ້ຳຄັກອີ່ຫຼີນີ້ ຂີ່ເຂົ້າດົງຄັກເນາະ. ໂອ້ ເງິນຫຼາຍແທ້ນະ ຮະ. ເຮັດຫຍັງ ຮະ ໂຮງແຮມຂາມບໍ່? ຫຼັງຄາຄືບໍ່ມີ ເອົາ ໂອ້ຍ ລູກເອີຍ ຜູ້ນີ້ ຫຼານຜູ້ນີ້ບໍ່? ເອີ ນອນນຳປະຕູນີ້ເນາະ ແມ່ນບໍ່? ເພິ່ນຕູ້ດອນນອນຜູ້ດຽວແມ່ນບໍ່? ເອີ ນອນນຳປະຕູເນາະ ນອນຫຸ້ມເຮືອນລາວຫຼັງນີ້ແຫຼະພີ່ນ້ອງເອີຍ. ບໍ່ໜາວບໍ່ຫຳ? ນອນຜູ້ດຽວນີ້ເຂົ້າທ່າເດ້ເນາະ. ເອີ ຊື່ຫຍັງໂຕນະ? ຊື່ເຕົາ ໂອ້ ພໍຈະອຸ່ນແລ້ວຊາບ ເນາະ ນອນຢູ່ເຕົານີ້ ໂອ້ຍ ບໍ່ໜາວດອກ ເຕົາຕິ ເອີ ເຮືອນຊາຍ ບໍ່ໄດ້ເຂົ້າໂຮງຮຽນບໍ່ໂຕນະ? ຫຶ? ລູກຕິດ ຮະ? ບໍ່ໄດ້ເຂົ້າຊ້ຳ ໂອ້. ປະມານ 9 ໂມງ ລອງຢຽບໄດ້ກະປູໄດ້ນີ້ ກົວ ພີ່ນ້ອງເນາະ ກົວເປັນຫຍັງ ຖືວ່າແລ້ວແຫຼະ ຍັງເຫຼືອແຕ່ນັ້ນບໍ່ ກົວຊິກໍ່ເຕົາບໍ່? ກໍ່ເຕົາ ເອີ້ນວ່າຫຍັງກໍ ເຕົາ ດັງໄຟ ມາອີກມື້ໜຶ່ງເນາະ ໂດຍ ຂີດຕະໄຟ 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 ມື້ອື່ນ ກໍ່ຕົວນັ້ນກໍແລ້ວແຫຼະ ຖືວ່າແລ້ວແລ້ວ ຈົບເນາະ ໂດຍ ເຮົາກໍເຮັດຕົວນັ້ນໃຫ້ເພິ່ນແລ້ວ ແລ້ວກໍໃຫ້ເພິ່ນຫາຢູ່ຫາກິນໄປບາດນີ້ເນາະ ໂດຍ ສ້າງກະແລ້ວຫຍັງທົ່ວເພິ່ນໄດ້ເດ້ ເສັດພາລະກິດເນາະ ມີຫຍັງແລ້ວພີ່ນ້ອງເອີຍ ເຮົາ ທາງຜູ້ໃຫຍ່ເພິ່ນຊ່ອຍສຸດແລ້ວ ສ່ຳນີ້ນະ ເພາະວ່າໃຫ້ຄົບເບິດແລ້ວເນາະ ວ່າຈັດແຈງເຮົາກະແບບວ່າເຮັດໃຫ້ເພິ່ນແບບວ່າສະດວກນະ ສະດວກສະບາຍເນາະ ສະດວກສະບາຍເບິດແລ້ວນະ. ຕໍ່ໄປກໍໃຫ້ເພິ່ນດູແລຮັກສາເອົາເຮືອນຊານນາງແປ້ງ ຈັ່ງໃດມັນຮົກມັນເຫືອກກໍໃຫ້ເພິ່ນປັດເພິ່ນກວດເພິ່ນມ້ຽນເອົາເນາະ ໂດຍ ດູແລຮັກສາເອົາ ເພາະວ່າແລ້ວ ເພິ່ນເຮັດເອົາເອງເນາະ ມັນຈົບມັນງາມເນາະ ໃຫ້ມັນສະອາດເນາະ ໂດຍ ເອົາລະ ໄປຊະ ພໍດີ ຫຼັງຄານຳນີ້ ເພິ່ນ ທາງເພິ່ນເນາະ ເພິ່ນຝາກເງິນມາໃຫ້ ໄປເຮືອນ ແມ່ທາງບ່າວໜຸ່ມເນາະ ໂດຍ ພໍ່ລອນເນາະ ທາງພໍ່ລອນກະກັບຕຽງນະ ຊິເວົ້ານຳສາວນວນຢູ່ ເພາະວ່າຕຽງນະ ອີກຕຽງຕົວໜຶ່ງນະ ຊິເອົາໃຫ້ທາງພໍ່ເພິ່ນອັນໜຶ່ງນະ ຕຽງທີ່ເຮົາໄດ້ແກ່ມາ ຕຽງຕົວນັ້ນເດ້ ອີກຕົວໜຶ່ງ ຫູກຂາມບໍ່? ເນາະ ຕົວໄມ້ໄຜ່ນະ ອໍ ໃຫ້ທາງພໍ່ລອນເພິ່ນອັນໜຶ່ງ ຕຽງເນາະ. າງບ່າວນຸ່ງເນາະ ໄວ້ໃຫ້ທາງບ່າວນຸ່ງຫັ້ນແຫຼະເນາະ ເລື່ອງຕູ້ເຢັນເພັດເດີ ລ້ານໜຶ່ງ ແລ້ວກະໂຕນີ້ລະຂອງພໍ່ລອນ ພໍ່ລອນ ອ້າຍລອນ ດຽວພໍ່ເດີ ແລ້ວກະເງິນໂຕນີ້ນະ ທາງແມ່ເພິ່ນບອກວ່າໃຫ້ທາງພໍ່ນະ ສັ່ງຊື້ເອົາໄມ້ຊີ້ນະ ໂດຍ ວ່າເອົາເງິນໃຫ້ແລ້ວກະໄມ້ຫັ້ນຄືວ່າມັນຂາດ ມັນຢູ່ເລັກນ້ອຍ ຄືວ່າມັນບໍ່ພໍຊີ້ນະພໍ່ ບໍ່ເປັນຫຍັງ ບໍ່ເປັນຫຍັງ ໃຊ້ຊີ້ນະ ໂດຍ ຈັດແຈງເອົາເດີພໍ່ເດີ ໂດຍ ໂດຍ ເຂົ້າໃຈ ໄມ້ຕອກຫັ້ນນະ ທີ່ວ່າມັນບໍ່ພໍຫຍັງກະຊື້ມາໃສ່ຊີ້ນະເນາະ ຄືວ່າເປັນເສົາເປັນຫຍັງ ພໍແລ້ວບໍ່ ແມ່ນບໍ່ລະ ຄືເສົາ ແລ້ວຫົກເສົາ ຄືເສົານີ້ ເສົາເກົ່ານີ້ ເອີຍ ຄືເສົາທີ່ເພິ່ນຫາມາຮອບກ່ອນເນາະ ໂດຍ ເສົາທີ່ວ່າຫາມາຮອບກ່ອນນະແມ່ນສີ່ເສົາ ໂດຍ ອັນນີ້ທາງພໍ່ເພິ່ນວ່າຫຼາຍຄົນແລ້ວກະມາທ້ວງວ່າເຮືອນນີ້ມັນບໍ່ແມ່ນສີ່ເສົາ ເຮືອນນີ້ຕາມຫຼັກທີ່ວ່າເພິ່ນຕໍ່ກັນມາ ເພິ່ນໄປເຮັດເນາະ ເພິ່ນມີເສົາເປັນຫຼັກຢູ່ອັນໃດເພິ່ນເນາະ ຫົກເສົາເນາະ ໂດຍ ຫົກເສົາ ເກົ້າເນາະ 12 ແມ່ນບໍ່ 12 15 16 ຂຶ້ນໄປ ຄັນອີງຕາມນີ້ນະ ໂດຍ ມັນບໍ່ຜິດກັນນະ ປະມານນັ້ນເນາະ ແລ້ວນີ້ທາງພໍ່ເພິ່ນໄດ້ເອົາເສົາເພີ່ມສອງເສົາເນາະ ໂດຍ ກໍພໍດີເປັນຫົກເນາະ ໂດຍ ໂດຍ ເປັນຫົກ ເສົາຫົກຕົ້ນ ເສົາຫົກຕົ້ນ ແຕ່ປະມານນີ້ແຫຼະນີ້ ຫົກ ຕົ້ນ ເຮັດແບບນີ້ແຫຼະ ບໍ່ເຫັນໄປຫານ້ຳງົວ ໄປນ້ຳງົວ ໂດຍ ນ້ຳງົວຢູ່ເນາະ ເພາະວ່າເພິ່ນກໍມາຊ່ອຍວຽກນຳກັນບໍ່? ກໍບາງມື້ກໍ ບາງມື້ ພີ່ນ້ອງເອີຍ ແຊບ 200,000 ນີ້ຝາກໄວ້ໃຫ້ອ້າຍສາວນວນເນາະ ຖືວ່າແລ້ວສຳເລັດໄປແລ້ວ ເຮືອນຄົວເນາະ ດີໃຈນຳເພິ່ນບາດນີ້ ແລ້ວເພິ່ນແຫຼະພີ່ນ້ອງເອີຍ ເອົາ ກໍຖືວ່າເພິ່ນກະ ທາງບ່າວແຊນເພິ່ນກະຈ່າຍເງິນໃຫ້ຄ່າ ໃຫ້ທັງພໍ່ນຸ່ງ ແລ້ວກະພໍ່ດອນເນາະ ຄ່າເຮັດເທພື້ນເນາະ ເຮັດເຮືອນເຮັດຫຍັງເພິ່ນ ສາວນວນກໍຖືວ່າຮຽບຮ້ອຍແລ້ວພີ່ນ້ອງເອີຍເນາະ ສຳເລັດເສັດສິ້ນບາດນີ້. ຖືວ່າຍັງບໍ່ທັນໄດ້ເບິດພີ່ນ້ອງເນາະ ທາງບ່າວນຸ່ງວ່າຍັງຊິມາເຮັດຂີ້ຕະໄພໃຫ້ເພິ່ນຢູ່ເນາະ ພຸ້ນແຫຼະເປັນມື້ຕໍ່ໄປ ຫຼືວ່າມື້ອື່ນພຸ້ນແຫຼະພີ່ນ້ອງເອີຍເນາະ. ມື້ນີ້ກໍຖືວ່າເພິ່ນຫາກະແລ້ວທາງເຮືອນຄົວເນາະ ແລະຜ້າກະຈາດລາວກໍ ໂອ້ ເນາະ ມາຫຼາຍມື້ແລ້ວເດ້ເນາະ ຍັງບໍ່ທັນໄດ້ເຮັດຢູ່ນີ້ ຖ້າລາວມີໄມ້ມີຕອກພຸ້ນແຫຼະເນາະ ລາວໄມ້ພຸ້ນແຫຼະ ມື້ວັນພຸດນີ້ເນາະ. ໂອເຄສະພີ່ນ້ອງເນາະ ສຳລັບຄລິບນີ້ກະໄດ້ຂໍຕົວຈົບຄລິບແລ້ວ ພົບພໍ້ກັນຄລິບໜ້າຄລິບຕໍ່ໄປເດີພີ່ນ້ອງເດີ. ຜິດພາດປະການໃດກາບຂໍໂທດຂໍອະໄພເນາະ ສຳລັບຄລິບນີ້ ສະບາຍດີເດີພີ່ນ້ອງ ສະບາຍດີ.